ມື້ນີ້ຊິພາພວກເຮົາໄປແກ້ຢູ່ໃນຂໍ້ທີ 9 ຈົ່ງຂຽນລາຍເລກຮາກຂອງຮາກຂັ້ນສອງ ນະ ຮາກຂັ້ນສອງຂອງ 25 ບວກ 5 ຮາກຂັ້ນສອງຂອງ 16 ສ່ວນ 5 ຮາກຂັ້ນສອງຂອງ 9 ກຳລັງສູງ. ໃນຕົວນີ້ເຮົາໄປແກ້ນຳກັນເລີຍວ່າຊິອອກເທົ່າໃດເນາະ ເພາະວ່າການແກ້ໄດ້ຮາກນີ້ກໍບໍ່ງ່າຍ ແລະກໍບໍ່ຍາກ. ໃນຕົວນີ້ເຮົາສາມາດແກ້ໄດ້ເລີຍ ເທົ່າກັບ ນະ ຮາກຂັ້ນສອງ ຮາກຂັ້ນສອງຂອງ 25 ຮາກຂັ້ນສອງຂອງ 25 ນີ້ ຖອນຮາກໄດ້ຫ້າເທື່ອ ໄດ້ຫ້າເທື່ອ ຕົວນີ້ມາບວກໃຫ້ ຮາກຂັ້ນສອງຂອງ 16 ຖອນຮາກໄດ້ສີ່ເທື່ອ. ມື້ນີ້ຮາກຂັ້ນສອງຂອງ 9 ກຳລັງສູນ ຖ້າວ່າເປັນກຳລັງສູນ ທຸກຕົວເລກຂຶ້ນກຳລັງສູນຈະເທົ່າ 1 ຢູ່ສະເໝີ ຈະກາຍເປັນ 1 ສະນັ້ນຈະເທົ່າກັບ 1 ຮາກຂັ້ນສອງ ໃນສ່ວນຄືເກົ່າ 5 ນີ້ມາບວກໃຫ້ 4 ກາຍເປັນ 9 1 ກໍຂຽນຄືເກົ່າ ສະແດງວ່າ 9 ຫານໃຫ້ 1 ຈະເທົ່າກັບ ຮາກຂັ້ນສອງຂອງ 9 ຮາກຂັ້ນສອງຂອງ 9 ໃນຕອນນີ້ຮາກຂັ້ນສອງຂອງ 9 ສາມາດຖອນໄດ້ 3 ສະແດງວ່າຜົນອອກຂອງເລກຂໍ້ນີ້ຈະເທົ່າກັບ 3 ເນາະ. ສະນັ້ນເຮົາຈຶ່ງໄດ້ຄຳຕອບຂອງມັນແມ່ນ 3. ສະນັ້ນຢູ່ໃນນີ້ການແກ້ກໍຜັນປ່ຽນແບບງ່າຍໆ ແລ້ວກໍເຮົາຖອນຮາກອີກ ກໍສຳລັບຜູ້ໃດມັນຈະງ່າຍ ແຕ່ຜູ້ບໍ່ໄດ້ອາດຈະສັບສົນໜ້ອຍໜຶ່ງ. ສະນັ້ນຕ້ອງເບິ່ງວິດີໂອນີ້ຫຼາຍຄັ້ງ.